ວາມຝັນເປັນສິ່ງທີ່ສຳຄັນ. ຄວາມຮູ້ປຽບເໝືອນນ້ຳມັນທີ່ຈະນຳພາເຮົາໄປເຖິງຝັ່ງຝັນທີ່ເຮົາວາດເອົາໄວ້. ສະບາຍດີຊາວ World Change International ທຸກຄົນ. ມື້ນີ້ເຮົາເດີນທາງມາສູ່ບົດຮຽນທີ 4. ຫົວຂໍ້ໃນມື້ນີ້ກໍຄື ສີ່ຄວາມເຊື່ອຜິດໆ ເຮັດໃຫ້ທຸລະກິດລົ້ມເຫຼວ. ເຮົາທຸກຄົນທີ່ເຂົ້າມາໃນທຸລະກິດ World Change International ທຸກຄົນມີເປົ້າໝາຍ, ທຸກຄົນຢາກຈະປະສົບຄວາມສຳເລັດຕາມເປົ້າໝາຍທີ່ຕັ້ງເອົາໄວ້. ສະນັ້ນ ມີປັດໄຈໃດແດ່ທີ່ຈະພາເຮົາຄິດຖືກ, ເຮັດຖືກ ແລະ ມີຜົນຮັບຖືກໆ ແບບທີ່ເຮົາປາດຖະໜາເອົາໄວ້? ແລະ ເຮົາຈະເຂົ້າສູ່ເນື້ອຫາມື້ນີ້ ສີ່ຄວາມເຊື່ອຜິດໆ ເຮັດໃຫ້ທຸລະກິດເຮົາລົ້ມເຫຼວ ຈະມີຄວາມເຊື່ອໃດແດ່? ເມື່ອຟັງຈົບແລ້ວ, ຈົ່ງລະຖິ້ມຄວາມເຊື່ອເຫຼົ່ານີ້, ຈົ່ງປັບປຸງປ່ຽນແປງຄວາມເຊື່ອເຫຼົ່ານີ້ໃຫ້ກາຍເປັນຄວາມເຊື່ອທີ່ຖືກໆ, ແລ້ວເຈົ້າຈະກາຍເປັນຄົນທີ່ສຳເລັດໃນທຸລະກິດນີ້ນັ້ນເອງ. ແລະ ຖ້າເຮົາພ້ອມແລ້ວ, ໄປຟັງຄວາມເຊື່ອຜິດໆຂໍ້ທີ 1 ກັນເລີຍ. ຄວາມເຊື່ອຜິດໆຂໍ້ທີ 1 ກໍຄື ບໍ່ມັກເວົ້າກັບຄົນ, ບໍ່ມັກຊວນຄົນ, ບໍ່ມັກຟັງປະຊຸມ, ບໍ່ມັກໂຮມໂຕກັນຫຼາຍໆ. ໂດຍຄົນທີ່ມີຄວາມເຊື່ອແນວນີ້ ຊະສ່ວນໃຫຍ່ເຂົາຈະປະຕິເສດທຸລະກິດທີ່ດີໆແບບນີ້ ແລະ ຍັງມີຄວາມເຊື່ອແບບນີ້ທີ່ເຮັດໃຫ້ຄົນເຂົ້າມາທຸລະກິດນີ້ພາຍໃນໄລຍະເວລາສັ້ນໆ ແລ້ວກໍລົ້ມຫາຍຕາຍຈາກຈາກທຸລະກິດນີ້ໄປ, ເອີ້ນໄດ້ວ່າເປັນການທຳລາຍເປົ້າໝາຍຕົວເອງທັງທີ່ຍັງຫາຍໃຈຢູ່ນັ້ນເອງ. ຄົນທີ່ມີຄວາມເຊື່ອແບບນີ້ບໍ່ເຂົ້າໃຈກົດກະຕິກາຂອງສັງຄົມໂລກ. ມະນຸດເຮົາເປັນສັດສັງຄົມທີ່ຈະຕ້ອງອາໄສເພິ່ງພາເຊິ່ງກັນແລະກັນ ແລະ ບໍ່ມີມະນຸດຄົນໃດທີ່ຈະຢູ່ໂດດດ່ຽວປ່ຽວພອຍ ແລ້ວກາຍເປັນຄົນລວຍຄົນສຳເລັດໄດ້. ເຮົາມາປຽບທຽບກັນງ່າຍໆ ເພື່ອຕີແຜ່ໃຫ້ຄົນເຂົ້າໃຈກັນ ກໍຄື ແມ້ກະທັ່ງຊາວໄຮ່ຊາວນາຍັງພົບປະໂອ້ລົມກັນໃນແຕ່ລະມື້ ແລ້ວຄົນທີ່ເຮັດລາເຮັດການ, ຄົນທີ່ເຮັດອາຊີບກິນເງິນເດືອນ, ພະນັກງານ, ທະຫານ, ຕຳຫຼວດ ກໍພົບປະໂອ້ລົມກັນ, ເຮັດວຽກເປັນກຸ່ມເປັນກ້ອນ, ເປັນໝູ່ຄະນະເຊັ່ນດຽວກັນ. ພໍ່ຄ້າແມ່ຄ້າຊາວຂາຍຢູ່ຕາມທ້ອງຕະຫຼາດໂອ້ລົມຜູ້ຄົນມື້ລະຫຼາຍພັນຄົນມາແລ້ວ 5 ປີ 10 ປີ 20 ປີ ແຕ່ຊີວິດກໍຍັງບໍ່ໄດ້ລວຍຂຶ້ນ. ນັກທຸລະກິດຍິ່ງໂອ້ລົມຜູ້ຄົນ, ນັກທຸລະກິດຍິ່ງຕ້ອງພົບປະເຈລະຈາຜູ້ຄົນເປັນຈຳນວນຫຼວງຫຼາຍໃນແຕ່ລະມື້. ຍິ່ງທຸລະກິດທີ່ມີອົງກອນແຕກເຕີບໂຕ, ຍິ່ງທຸລະກິດທີ່ສ້າງລາຍຮັບມະຫາສານ ຈົນເຮັດໃຫ້ເຈົ້າຂອງກິດຈະການເປັນເສດຖີລະດັບປະເທດ, ເສດຖີລະດັບໂລກ, ຍ່ອມຈະຕ້ອງເປັນທຸລະກິດທີ່ເຮັດກັບຜູ້ຄົນຈຳນວນຫຼາຍແສນ, ຫຼາຍລ້ານ, ຫຼາຍສິບລ້ານ, ຫຼາຍຮ້ອຍລ້ານຄົນໃນໂລກໃບນີ້. ສະນັ້ນໃຫ້ເຈົ້າເຂົ້າໃຈເລີຍວ່າເງິນຢູ່ກັບຜູ້ຄົນ. ຖ້າບ່ອນໃດທີ່ມີຜູ້ຄົນຫຼາຍໆ, ບ່ອນນັ້ນຈະມີເງິນຫຼາຍທີ່ສຸດ. ໂດຍຂ້າພະເຈົ້າຈະຍົກຕົວຢ່າງວ່າ ເຟສບຸກຕອນນີ້ມີຜູ້ຊົມໃຊ້, ຖ້າປຽບທຽບກັບປະຊາກອນໂລກ, ໜ້າຈະເປັນອັນດັບທີ 2 ຂອງປະເທດທີ່ມີປະຊາກອນມາອາໄສຢູ່ໃນແອັບເຟສບຸກຫຼາຍທີ່ສຸດ. ແລະ ນີ້ເອງຈຶ່ງເປັນສາເຫດເຮັດໃຫ້ ມາກ ຊັກເກີເບີກ ເຈົ້າຂອງເຟສບຸກ ລ່ຳລວຍມະຫາສານ, ເພາະລາວສາມາດເຮັດວຽກກັບຜູ້ຄົນຫຼາຍຮ້ອຍລ້ານຄົນໃນໂລກໃບນີ້ ແລະ ກູເກີນເອງ, ຢູທູບເອງ, ຕິກຕັອກເອງ, ເຈົ້າຂອງແພລດຟອມເຫຼົ່ານີ້ລ່ຳລວຍກໍເພາະວ່າເຂົາລວມຕົວຜູ້ຄົນເຂົ້າມາຢູ່ໃນແອັບພລິເຄຊັນຂອງເຂົາເຈົ້າໄດ້ຫຼາຍເທົ່າທີ່ຈະຫຼາຍໄດ້. ຍົກຕົວຢ່າງວ່າ ຖ້າຜູ້ຄົນໃຊ້ຕິກຕັອກພຽງແຕ່ 100 ຄົນ, 1000 ຄົນ, ຈາງ ອີມິງ ເຈົ້າຂອງຕິກຕັອກກໍຄົງບໍ່ເປັນເສດຖີ. ຖ້າຄົນໃນໂລກໃບນີ້ເຂົ້າໄປເສີດຢູ່ໃນກູເກີນມື້ໜຶ່ງພຽງແຕ່ 10 ຄົນ 20 ຄົນ ກໍບໍ່ເຮັດໃຫ້ ແລຣີ ເພຈ ກາຍເປັນມະຫາເສດຖີໄດ້ເຊັ່ນດຽວກັນ. ທີນີ້ເຈົ້າເຂົ້າໃຈແລ້ວບໍ່ວ່າຜູ້ຄົນທີ່ປະສົບຄວາມສຳເລັດ ຄືເຂົາສຳເລັດເພາະເຂົາເຂົ້າໃຈກົດນີ້, ເຂົາເຂົ້າໃຈວ່າຢາກສຳເລັດຕ້ອງເຮັດວຽກກັບຄົນ ແລະ ໃນໂລກນີ້ບໍ່ມີວຽກໃດທີ່ບໍ່ເຮັດກັບຄົນ. ຄົນເທົ່ານັ້ນທີ່ໃຊ້ຈ່າຍເງິນ ແລະ ຖ້າເຮົາຢາກຫາເງິນ ເຮົາຕ້ອງເຂົ້າຫາຄົນ. ຜີບໍ່ໃຊ້ເງິນ, ສັດກໍບໍ່ໃຊ້ເງິນ. ເຮັດທຸລະກິດຢາກຈະລວຍ ໄປໂອ້ລົມກັບສັດ, ນັ້ນຄືຄົນຜີບ້າ, ເຈົ້າຈະບໍ່ລວຍ. ເຮັດທຸລະກິດບໍ່ຢາກລົມກັບຄົນ, ເຈົ້າຈະໄປລົມກັບຜີ, ເຈົ້າບໍ່ມີທາງທີ່ຈະໄດ້ດິບໄດ້ດີຢ່າງແນ່ນອນ. ສະນັ້ນເຈົ້າຈົ່ງທຳຄວາມເຂົ້າໃຈວ່າກົດຂໍ້ນີ້, ຄວາມເຊື່ອແບບນີ້, ຄວາມຄິດແບບນີ້ ເປັນຄວາມຄິດທີ່ຜິດໆ, ບໍ່ຮູ້ວ່າເຈົ້າເຊື່ອມາແຕ່ໃສ, ບໍ່ຮູ້ວ່າເຈົ້າໄດ້ຍິນຄຳຄົນໃດເວົ້າ. ສະນັ້ນຂ້າພະເຈົ້າກາຣັນຕີເລີຍວ່າ ຄົນທີ່ເວົ້າແບບນີ້ໃຫ້ເຈົ້າຟັງ ຊາດນີ້ບໍ່ມີທາງທີ່ຈະລ່ຳລວຍໄດ້ຢ່າງແນ່ນອນ. ຕາບໃດທີ່ລາວບໍ່ລະຖິ້ມຄວາມຄິດຜິດໆນີ້, ລາວຈະບໍ່ມີສິດເຂົ້າໃກ້ຄວາມລ່ຳລວຍ, ຈຳເອົາໄວ້. ສະນັ້ນເຈົ້າຢາກສຳເລັດໃນທຸລະກິດນີ້, ຈົ່ງລະຖິ້ມຄວາມຄິດທີ່ວ່າບໍ່ມັກເວົ້າກັບຄົນ, ບໍ່ມັກຊວນຄົນ, ບໍ່ມັກປະຊຸມ ແລະ ບໍ່ມັກຢູ່ໃນໝູ່ຄົນຫຼາຍໆ. ຈົ່ງລະຖິ້ມຄວາມເຊື່ອຜິດໆ, ຈົ່ງກຳຈັດຄວາມຄິດແບບນີ້ອອກໄປ, ແລ້ວຫັນມາໃສ່ໃຈກັບຄວາມເປັນຈິງ, ຂໍ້ເທັດຈິງວ່າມະນຸດອາໄສຢູ່ນຳກັນເປັນກຸ່ມເປັນກ້ອນ ແລະ ບ່ອນໃດທີ່ມີມະນຸດອາໄສຢູ່ຫຼາຍທີ່ສຸດ, ບ່ອນນັ້ນມີເງິນຫຼາຍທີ່ສຸດ. ສະນັ້ນ ເມື່ອເຂົ້າໃຈຂໍ້ນີ້ແລ້ວ, ເຮົາກໍຈະເປັນຄົນທີ່ມັກເວົ້າ, ມັກໂອ້, ມັກລົມ, ມັກເຈລະຈາກັບຜູ້ຄົນ ແລະ ມັກການປະຊຸມ, ມັກການຮຽນຮູ້ພັດທະນາຕົວເອງ ແລະ ເຮົາມັກບ່ອນສະຖານທີ່ທີ່ມີຜູ້ຄົນຫຼາຍໆ, ເພາະເຮົາຮູ້ວ່ານັ້ນຄືເປົ້າໝາຍທີ່ຈະພາເຮົາໄປສູ່ຄວາມສຳເລັດນັ້ນເອງ. ແລະ ມາເຂົ້າສູ່ຄວາມເຊື່ອຜິດໆຂໍ້ທີສອງ ນັ້ນກໍຄື ບໍ່ພັດທະນາ ແຕ່ຢາກຫາລາຍໄດ້ມະຫາສານ. ຄົນສ່ວນຫຼາຍທີ່ເຂົ້າມາໃນທຸລະກິດແບບນີ້ແລ້ວບໍ່ສຳເລັດໃນທຸລະກິດ, ລົ້ມຫາຍຕາຍຈາກໄປໃນໄລຍະເວລາສັ້ນໆ 1 ເດືອນ 2 ເດືອນ 3 ເດືອນ ຫຼື ຄົນທີ່ອຶດອົດທົນຈິງໆ ຢູ່ຮອດປີ ແຕ່ບໍ່ມີອົງກອນ, ບໍ່ມີລາຍໄດ້, ບໍ່ສຳເລັດ, ບໍ່ສັກເຊສ. ຍ້ອນຫຍັງ? ຍ້ອນວ່າເຂົາເຈົ້າມີຄວາມເຊື່ອທີ່ຜິດ, ມີຄວາມຄິດທີ່ບໍ່ຕົງກັບຄວາມເປັນຈິງ, ບໍ່ຕົງກັບເຫດ ແລະ ຜົນ, ສ້າງເຫດບໍ່ກົງກັບຜົນທີ່ຕ້ອງການ, ຈຶ່ງເຮັດໃຫ້ຜົນທີ່ຕ້ອງການບໍ່ເກີດຂຶ້ນແບບທີ່ຕັ້ງເປົ້າໝາຍເອົາໄວ້. ສະນັ້ນ ຂໍ້ນີ້ສຳຄັນຢ່າງຍິ່ງເລີຍກໍຄືວ່າ ຄົນທີ່ເຂົ້າມາທຸລະກິດນີ້ ເລີ່ມເຂົ້າມາວັນແລກ ຄວາມຮູ້ ທັກສະມີສ່ຳໃດ, ຜ່ານໄປ 1 ເດືອນ ຄວາມຮູ້ທັກສະມີສ່ຳເກົ່າ, ຜ່ານໄປ 3 ເດືອນ ຄວາມຮູ້ທັກສະມີສ່ຳເກົ່າ ແລ້ວບໍ່ມີລາຍໄດ້, ບອກວ່າທຸລະກິດບໍ່ດີ, ຂ້ອຍເຮັດແລ້ວບໍ່ໄດ້ ແລ້ວລົ້ມເລີກໄປ. ໂດຍລາວບໍ່ເຂົ້າໃຈເລີຍວ່າ ເງິນຈະເຂົ້າຫາຜູ້ຄົນທີ່ມີຄວາມຮູ້, ທີ່ມີທັກສະ. ຖ້າຄວາມຮູ້ ແລະ ທັກສະຂອງເຈົ້າເທົ່າເກົ່າ, ຊີວິດຂອງເຈົ້າກໍຈະເປັນຄືເກົ່າ. ໂດຍທີ່ເຈົ້າເລີ່ມເຂົ້າມາທຸລະກິດນີ້, ຄວາມຮູ້ທັກສະຂອງເຈົ້າມີສ່ຳໃດ, ເຈົ້າຢາກຈະສຳເລັດໃນທຸລະກິດນີ້, ຢາກຈະຫາລາຍໄດ້ມະຫາສານ, ສິ່ງທີ່ເຈົ້າຄວນເຮັດກໍຄື ເຈົ້າຕ້ອງຝຶກຕົວເອງໃຫ້ຊຳນານ, ເຈົ້າຕ້ອງພັດທະນາຕົວເອງໃຫ້ຫຼາຍໆ, ເຈົ້າຕ້ອງຮຽນຮູ້ຈົນໃຫ້ຕົວເອງເປັນມືອາຊີບຢູ່ໃນທຸລະກິດນີ້. ຜ່ານການເວລາທີ່ເຈົ້າຢູ່ໃນທຸລະກິດນີ້, ເຈົ້າຕ້ອງເຕີບໂຕ, ບໍ່ວ່າຈະເປັນຄວາມຮູ້ທາງທິດສະດີ, ຄວາມຮູ້ໃນເຊີງຂອງທັກສະຕ່າງໆ ທີ່ມັນຈະຕ້ອງເພີ່ມພູນຂຶ້ນ. ເມື່ອຄວາມຮູ້ຂອງເຈົ້າມັນເພີ່ມພູນຂຶ້ນ, ແນ່ນອນວ່າມັນຈະສົ່ງຜົນເຖິງອົງກອນທີ່ແຕກເຕີບໂຕ. ເມື່ອອົງກອນແຕກເຕີບໂຕ, ມັນຈະສົ່ງຜົນເຖິງລາຍໄດ້ຂອງເຈົ້າຈະມະຫາສານຂຶ້ນຕໍ່ເນື່ອງໄປເລື້ອຍໆ. ສະນັ້ນ ຄວາມເຊື່ອນີ້ເຈົ້າຕ້ອງປັບປ່ຽນ, ເຈົ້າຕ້ອງເຂົ້າໃຈກົດຂໍ້ທີສອງນີ້ກໍຄື ຍິ່ງຄວາມຮູ້ຫຼາຍເທົ່າໃດ, ເຈົ້າຈະຍິ່ງຫາລາຍໄດ້ຫຼາຍເທົ່ານັ້ນ. ຖ້າເຈົ້າບໍ່ມີຄວາມຮູ້, ເຈົ້າຈະບໍ່ສາມາດສ້າງລາຍໄດ້ໄດ້ເລີຍ. ມັນປຽບສະເໝືອນ ຍົກຕົວຢ່າງວ່າ ຖ້າເຈົ້າເປັນເດັກນ້ອຍ ແລ້ວມີຜູ້ໃຫຍ່ເອົາກ້ອນຫີນໜັກໆ ປະມານ 60-70 ກິໂລມາໃຫ້ເຈົ້າຖືເອົາໄວ້, ແນ່ນອນວ່າເຈົ້າຍົກບໍ່ຂຶ້ນ, ເຈົ້າຍົກບໍ່ໄດ້, ເຈົ້າຖືບໍ່ໄດ້. ຄືກັນເລີຍ, ການທີ່ເຈົ້າເປັນເດັກນ້ອຍ ປຽບສະເໝືອນຄວາມຮູ້ເລັກໆນ້ອຍໆຂອງເຈົ້າ, ແລ້ວເງິນຈຳນວນມະຫາສານກໍປຽບສະເໝືອນກ້ອນຫີນທີ່ມັນໜັກອື້ 60-70 ກິໂລ. ເຈົ້າບໍ່ສາມາດແບກຮັບມັນໄດ້, ເພາະຄວາມຮູ້ເຈົ້າບໍ່ຍິ່ງໃຫຍ່ທີ່ຈະເທົ່າທັນມັນ. ສະນັ້ນຈຳໄວ້ວ່າ ເຈົ້າຢາກສຳເລັດ ຈົ່ງປັບປ່ຽນຕົວເອງ, ຢ່າຢູ່ຊື່ໆ. ກ່ອນທີ່ເຈົ້າມາເຮັດທຸລະກິດນີ້, ຄວາມຮູ້ທັກສະຂອງເຈົ້າມີສ່ຳໃດ? ເຈົ້າເຂົ້າມາທຸລະກິດນີ້, ເຈົ້າຕ້ອງປັບປ່ຽນ, ເຈົ້າຕ້ອງຮຽນຮູ້, ເຈົ້າຕ້ອງພັດທະນາ, ເຈົ້າຕ້ອງຝຶກຝົນ, ເຈົ້າຕ້ອງຫຼໍ່ຫຼອມຕົວເອງໃຫ້ເກັ່ງຂຶ້ນ, ໃຫ້ດີຂຶ້ນໃນທຸກໆວັນ. ບໍ່ຈຳເປັນຫຼາຍກໍໄດ້, ແຕ່ທຸກໆວັນເຮັດໃຫ້ຕົວເອງມີຄວາມຮູ້ຫຼາຍກວ່າເກົ່າໃນເຊີງທຸລະກິດນີ້, ເຮັດໃຫ້ຕົວເອງມີທັກສະທີ່ດີກວ່າເກົ່າ. ນັ້ນຈະສົ່ງຜົນໃຫ້ລາຍໄດ້ຂອງເຈົ້າບໍ່ຄືເກົ່າ, ມັນຈະຫຼາຍຂຶ້ນມາເລື້ອຍໆ ເລື້ອຍໆນັ້ນເອງ. ແລະ ໄປສູ່ຄວາມເຊື່ອຜິດໆຂໍ້ທີສາມ ທີ່ເຮັດໃຫ້ຄົນບໍ່ສຳເລັດໃນທຸລະກິດ, ນັ້ນກໍຄື ເຮັດນ້ອຍໆ ແຕ່ຄາດຫວັງຜົນຮັບຫຼາຍໆ. ມີນະ ຄົນທີ່ເຈີທຸລະກິດດີໆແບບນີ້ແລ້ວບໍ່ສຳເລັດ ເພາະວ່າທຸ ທຸລະກິດນີ້ເນື່ອງຈາກວ່າເປັນທຸລະກິດອິດສະຫຼະ, ເນື່ອງຈາກວ່າເປັນທຸລະກິດທີ່ບໍ່ມີຫົວໜ້າ, ບໍ່ມີລູກນ້ອງ, ທຸກຄົນເປັນຫຸ້ນສ່ວນ, ທຸກຄົນເປັນແຟມິລີ, ທຸກຄົນເປັນເຈົ້າຂອງກິດຈະການຂອງຕົວເອງ. ສະນັ້ນຫຼາຍຄົນຈຶ່ງຫຼົງເຂວໃນຈຸດນີ້. ເຂົ້າມາແລ້ວຂີ້ຄ້ານມັກງ່າຍ, ຢາກມາອອບຟິດກໍມາ, ຢາກເຂົ້າປະຊຸມກໍເຂົ້າ, ບໍ່ຢາກເຂົ້າອອບຟິດກໍບໍ່ເຂົ້າ, ບໍ່ຢາກເຂົ້າປະຊຸມກໍບໍ່ເຂົ້າ, ຢາກນັດລູກຄ້າກໍນັດ, ບໍ່ຢາກນັດແລ້ວກໍບໍ່ນັດ ຕາມອາລົມ. ສະນັ້ນລອງຄິດພາບງ່າຍໆ ທີ່ຂ້າພະເຈົ້າຈະຍົກຕົວຢ່າງວ່າ ເຈົ້າເຮັດວຽກປະຈຳ 30 ວັນ ຕໍ່ການຮັບລາຍໄດ້ໜຶ່ງຄັ້ງກໍຄືເງິນເດືອນ. ເງິນເດືອນ ສປປ ລາວ ຢູ່ທີ່ 3 ລ້ານ 4 ລ້ານ 5 ລ້ານກີບຕໍ່ເດືອນ ສຳລັບຄົນເຮັດວຽກປະຈຳ. ແຕ່ເຈົ້າຍັງໄປວຽກທຸກມື້ທຸກມື້ຕາມຫົວໜ້າກຳນົດ ມື້ລະ 8 ຊົ່ວໂມງຢ່າງຕ່ຳ. ຖ້າເຈົ້າຂາດ ຫົວໜ້າຫັກເງິນ, ຖ້າຂາດຫຼາຍໂດຍບໍ່ມີເຫດຜົນ ຫົວໜ້າໄລ່ອອກ. ເງິນເດືອນ 3 ລ້ານ 4 ລ້ານ 5 ລ້ານ ຖ້າເຈົ້າເຮັດບໍ່ໄດ້ຕາມມາດຕະຖານ ເຂົາຍັງບໍ່ຈ່າຍເຈົ້າເລີຍ. ເຈົ້າຢາກໄປໄປ, ບໍ່ຢາກໄປແລ້ວກໍແລ້ວຕາມອາລົມຂອງເຈົ້າ. ເຈົ້າຢູ່ບໍ່ເກີນເດືອນ ເຂົາໄລ່ເຈົ້າອອກ. ແຕ່ມາຮູ້ຈັກກັບທຸລະກິດດີໆແບບນີ້ ທີ່ຈະສ້າງລາຍໄດ້ມະຫາສານ. ເຈົ້າຄາດຫວັງວ່າເປົ້າໝາຍຢາກຈະສ້າງລາຍໄດ້ເດືອນລະ 100 ລ້ານ, ແຕ່ອາທິດໜຶ່ງເຈົ້າເຂົ້າຫ້ອງການພຽງແຕ່ມື້ໜຶ່ງສອງມື້ ຕາມອາລົມ. ເຂົ້າໄປກໍຢູ່ບໍ່ເຕັມເມັດບໍ່ເຕັມໜ່ວຍ, ເຂົ້າໄປນັ່ງຢູ່ຊື່ໆ, ໄປຈິບກາເຟ, ໄປໂອ້ລົມຄົນນັ້ນຄົນນີ້ 1 ຊົ່ວໂມງ 2 ຊົ່ວໂມງ ໂດຍບໍ່ເຮັດຫຍັງ ແລ້ວເຈົ້າກໍກັບ. ແຕ່ເຈົ້າຄາດຫວັງວ່າຢາກໄດ້ເດືອນລະ 100 ລ້ານ 200 ລ້ານ. ຄົນແບບນີ້ຄືຄົນທີ່ບໍ່ເຂົ້າໃຈກົດຂອງເຫດ ແລະ ຜົນ, ສ້າງເຫດບໍ່ສອດຄ່ອງກັບຜົນທີ່ຢາກຈະໄດ້, ສຸດທ້າຍກໍເລີຍຜິດຫວັງ. ຜິດຫວັງແລ້ວຄິດວ່າເຄີຍເຮັດແລ້ວບໍ່ໄດ້, ແລ້ວໄປເວົ້າລົບໆ. ຄົນແບບນີ້ຄືຄົນທີ່ບໍ່ເໝາະສົມ, ບໍ່ຄູ່ຄວນ ແລະ ບໍ່ອາດຈະສຳເລັດໃນຊີວິດໄດ້. ຖ້າເຈົ້າບໍ່ຢາກຈະລົ້ມເຫຼວໃນທຸລະກິດ, ເຈົ້າຕ້ອງປ່ຽນ mindset ຫຼື ວິທີຄິດຜິດໆແບບນີ້ໃຫ້ໄດ້. ເຈົ້າຕ້ອງເຂົ້າໃຈວ່າ ເຈົ້າຢາກໄດ້ເງິນເດືອນ 3 ລ້ານ 4 ລ້ານກີບ, ເຈົ້າຍັງໄປວຽກ 30 ວັນ, ວັນລະຂັ້ນຕ່ຳ 8 ຊົ່ວໂມງ ໂດຍບໍ່ມີຂາດ, ບໍ່ມີຂໍ້ແມ້ຫຍັງເລີຍ. ແຕ່ເຈົ້າຢາກສ້າງລາຍໄດ້ເດືອນລະ 100 ລ້ານ 200 ລ້ານ. ຢ່າງຂີ້ລ້າຍເລີຍ, ເຈົ້າຕ້ອງເຮັດທຸລະກິດນີ້ຂັ້ນຕ່ຳໃຫ້ໄດ້ມື້ລະ 8 ຊົ່ວໂມງ ຄືກັບທີ່ເຈົ້າໄປແລກເງິນເດືອນ 3 ລ້ານ 4 ລ້ານກີບໃຫ້ໄດ້ເລີຍ. ຖ້າແບບນັ້ນມັນຈຶ່ງຈະມີເປີເຊັນທີ່ເຂົ້າໃກ້ແດ່ໜ້ອຍໜຶ່ງ. ບໍ່ແມ່ນວ່າເຈົ້າຢາກສ້າງລາຍໄດ້ 100 ລ້ານ ແລ້ວເຈົ້າເຮັດພຽງແຕ່ອາທິດລະໜຶ່ງມື້, ມື້ລະ 1 ຊົ່ວໂມງ, ແຕ່ເຈົ້າເຮັດວຽກໃຫ້ເຂົາເພື່ອກິນເງິນເດືອນ 3 ລ້ານ 4 ລ້ານ, ເຈົ້າເຮັດເດືອນໜຶ່ງ 30 ມື້, ມື້ລະ 8 ຊົ່ວໂມງ, ມັນກົງກັນຂ້າມກັນ, ມັນບໍ່ສອດຄ່ອງ. ກົດຂອງເຫດ ແລະ ຜົນມັນບໍ່ບາລານກັນ, ເປົ້າໝາຍຂອງເຈົ້າທີ່ຝັນເອົາໄວ້ມັນເລີຍບໍ່ເປັນຈິງ. ໂອເຄບໍ່? ທີນີ້ເຮົາໄປເຂົ້າສູ່ຄວາມເຊື່ອຜິດໆທີ່ເຮັດໃຫ້ບໍ່ສຳເລັດໃນທຸລະກິດ ຂໍ້ທີສີ່ເລີຍກໍຄືວ່າ ການປະຕິເສດນີ້ເປັນສິ່ງທີ່ໂຫດຮ້າຍ. ຄົນສ່ວນໃຫຍ່ເຂົ້າໃຈຜິດໆເລີຍເລື່ອງນີ້. ເພາະຫຍັງຈຶ່ງວ່າເຂົ້າໃຈຜິດໆ? ຂ້າພະເຈົ້າຈະຖາມທຸກຄົນນະທີ່ຟັງມາຮອດຕົງນີ້ວ່າ ມີອາຊີບໃດແດ່ທີ່ບໍ່ຖືກປະຕິເສດໃນໂລກນີ້ ແລະ ມີທຸລະກິດໃດແດ່ທີ່ບໍ່ຖືກປະຕິເສດໃນໂລກນີ້? ຄວາມຈິງແລ້ວບໍ່ມີເລີຍ, ບໍ່ມີເລີຍ. ແມ້ກະທັ່ງຂໍທານຍັງຖືກຄົນປະຕິເສດເປັນພັນເປັນໝື່ນເລີຍຕໍ່ວັນ. ຂໍທານນັ່ງຢູ່ແຄມທາງສະຖານທີ່ທ່ອງທ່ຽວ, ຜູ້ຄົນເພັ່ນຜ່ານໄປມາ, ຍ່າງກາຍມື້ໜຶ່ງ 1000 2000 3000 ຄົນ. ແຕ່ຄົນທີ່ປະຕິເສດລາວທັງໝົດນະ, ເກືອບໆທັງໝົດໃນນັ້ນ 99.99 ເປີເຊັນ, ຍ່າງກາຍ 1000 ຄົນ ອາດຈະບໍລິຈາກໃຫ້ລາວພຽງແຕ່ 10 ຄົນ 20 ຄົນ, ເຫຼືອນັ້ນຄືບໍ່ບໍລິຈາກ. ນັ້ນຄືຄົນທີ່ປະຕິເສດຈຳນວນມະຫາສານເລີຍ. ແຕ່ຄຳຖາມຄື ເປັນຫຍັງຂໍທານຈຶ່ງບໍ່ໝົດກຳລັງໃຈ? ເປັນຫຍັງຂໍທານຈຶ່ງໄປນັ່ງຂໍທານທຸກມື້ຢູ່ຮ່ຳໄປແບບນັ້ນ ທັງທີ່ທຸກມື້ຖືກປະຕິເສດມະຫາສານ? ຖ້າຄິດແບບນີ້ ຂໍທານຄົງເລີກໄປແຕ່ດົນແລ້ວ, ແມ່ນຫຼືບໍ່ແມ່ນ? ມາເບິ່ງອາຊີບຄູ ອາຈານ ທະຫານ ຕຳຫຼວດ, ທຸກອາຊີບຖືກປະຕິເສດທັງໝົດເລີຍໃນການເຮັດວຽກແຕ່ລະມື້. ບໍ່ແມ່ນວ່າທຸກຄົນທີ່ເຂົ້າມາສອບຖາມຢູ່ໃນໂຮງຮຽນ ເຂົາຈະສະໝັກຮຽນທຸກຄົນ. ອັນນີ້ຄືຄວາມຈິງ. ແມ່ຄ້າ ພໍ່ຄ້າ ຢູ່ຂ້າງທາງ ຖືກລູກຄ້າກາຍໜ້າໄປ, ແລ່ນລົດກາຍໄປກາຍມາ, ຍ່າງສວນທາງໄປສວນທາງມາ ເປັນຮ້ອຍເທົ່າພັນທະວີ, ແຕ່ເຂົາກໍບໍ່ໄດ້ສົນໃຈ. ກັບຄົນທີ່ປະຕິເສດຮ້ານເຂົາ. ເຂົາເຂົ້າໃຈວ່າ 100 ຄົນທີ່ກາຍໄປ ໜ້າຈະມີໜຶ່ງຄົນສອງຄົນທີ່ແວ່ຊື້, ໜຶ່ງຄົນສອງຄົນທີ່ແວ່ນີ້ ອາດຈະມີຄົນໜຶ່ງທີ່ຊື້. ເຂົາເຂົ້າໃຈກົດທຳມະຊາດແບບນີ້, ເຂົາຈຶ່ງຂາຍເຄື່ອງຕໍ່ໄປເລື້ອຍໆ ໂດຍເຂົາບໍ່ຄິດທຸກໃຈຫຍັງ. ແມ່ຄ້າຂາຍຜັກຢູ່ຕາມທ້ອງຕະຫຼາດເຊັ່ນດຽວກັນ, ຄົນຍ່າງຢູ່ຕະຫຼາດມື້ໜຶ່ງເປັນພັນໆຄົນ, ແຕ່ແວະຖາມລາວພຽງແຕ່ປະມານ 20-30 ຄົນ ແລະ ແວະຖາມ 20-30 ຄົນນີ້ຊື້ພຽງແຕ່ 10 ຄົນ 20 ຄົນເທົ່ານັ້ນ. ເປັນຫຍັງ? ຄຳຖາມຄືເປັນຫຍັງແມ່ຄ້າຈຶ່ງບໍ່ເລີກຂາຍ? ເພາະຄົນປະຕິເສດມື້ໜຶ່ງຕັ້ງວ່າມາກມາຍກ່າຍກອງ. ຄຳຕອບກໍຄື ເພາະແມ່ຄ້າເຫຼົ່ານັ້ນເຂົາເຈົ້າເຂົ້າໃຈວ່າ ບໍ່ແມ່ນ 100% ທີ່ຈະຢາກຊື້ຜັກນຳເຮົາ, ບໍ່ແມ່ນ 100% ທີ່ຢາກຈະແວະເຂົ້າຮ້ານເຮົາ, ເພາະທຸກຄົນມັກບໍ່ຄືກັນ. ສະນັ້ນ ພໍມາເຮັດທຸລະກິດນີ້ ທຸກຄົນຕ້ອງເຂົ້າໃຈວ່າ ນີ້ຄືກົດທຳມະຊາດວ່າ ການຖືກປະຕິເສດມັນເປັນເລື່ອງປົກກະຕິ, ເປັນເລື່ອງທຳມະຊາດ. ບໍ່ແມ່ນແຕ່ທຸລະກິດນີ້, ທຸກໆທຸລະກິດຖືກຄົນປະຕິເສດທັງໝົດເລີຍ. ເຫດຜົນເພາະວ່າມະນຸດໃນໂລກນີ້ມັກບໍ່ຄືກັນ. ສະນັ້ນ ເຮົາພຽງແຕ່ຕາມຫາຄົນທີ່ເຂົາເຈົ້າມີຄວາມຝັນຕ້ອງການຄືກັນກັບເຮົາໃຫ້ເຈີ. ຖ້າເຮົາຕາມຫາຜິດຄົນ, ແນ່ນອນວ່າເຮົາກໍຕ້ອງຖືກປະຕິເສດ. ຄືກັນກັບຄົນບໍ່ຢາກກິນຜັກ, ເຂົາຍ່າງໄປເຫັນແມ່ຄ້າຂາຍຜັກ, ເຂົາກໍຍ່າງກາຍ, ເຂົາກໍປະຕິເສດທັນທີ. ສະນັ້ນ ໃຫ້ເຈົ້າທຳຄວາມເຂົ້າໃຈຢູ່ໃນກົດຂໍ້ນີ້ ແລ້ວເຈົ້າຈະໄປຕໍ່ໄດ້ຍາວໆ ແລະ ການໄປຕໍ່ຂອງເຈົ້າທີ່ເຂົ້າໃຈຕາມຫຼັກເຫດ ແລະ ຜົນຕາມຄວາມເປັນຈິງແບບນີ້, ເຊື່ອວ່າເຈົ້າຈະໄປໄດ້ໄກ ແລະ ສາມາດສັກເຊັສໄດ້ຢ່າງແນ່ນອນ. ແລະ ນີ້ຄືບົດຮຽນສີ່ຄວາມເຊື່ອຜິດໆທີ່ພາໃຫ້ຊີວິດເຈົ້າລົ້ມເຫຼວໃນທຸລະກິດ. ສະນັ້ນ ຕັດຄວາມເຊື່ອເຫຼົ່ານີ້ອອກໄປ, ທຳຄວາມເຂົ້າໃຈເສຍໃໝ່ ແລ້ວນຳໄປປັບໃຊ້ກັບຕົວເຈົ້າ, ສົ່ງຕໍ່ໃຫ້ອົງກອນ, ເຊື່ອວ່າເຈົ້າຈະສາມາດສ້າງຄວາມສຳເລັດໄດ້ຢ່າງແນ່ນອນ. ສຳລັບບົດຮຽນບົດທີ 4 ຝາກໄວ້ປະມານນີ້, ຈາກໄປແລ້ວ, ສະບາຍດີ.